ສະບາຍດີ ຢາກຂໍຖາມບັນຫາເລື່ອງພະຍາດຜ່ານມາ ເຮົາເປັນພະຍາດຫຍັງແດ່? ພະຍາດອັນນ່າ ພະຍາດອັນນ່າ ປະສາດ. ເປັນປະສາດເນາະ. ໂດຍ. ແລ້ວເປັນມາຫຍັງແດ່ ນອກຈາກປະສາດແລ້ວເປັນອັນໃດ? ປະດົງແດ່. ເປັນປະດົງແດ່ເນາະ. ປະດົງແດ່. ແລະຜ່ານມານີ້ເຮົາໄດ້ໃຊ້ປິ່ນປົວຢາຫຍັງແດ່ບໍ່? ກິນມາແລ້ວ ຢາອື່ນກໍກິນມາແລ້ວ. ສັກ ບໍ່ໄດ້ສັກໄດ້ຫຍັງ? ສັກ ສັກກໍສັກເນາະ. ສັກກໍສັກ. ກິນກໍກິນ ຫາກບໍ່ຄືຢາ ຄືຢາເຈົ້ານີ້ ອັນນີ້ຄັນກິນຫຼາຍກວດ ສົງໄສຊິດີຢູ່. ຄັນກິນຫຼາຍກວດນີ້ ອັນນີ້ກິນສອງກວດກໍໃນຫຼັງຍຸບໆກໍບໍ່ມີ. ມັນບໍ່ເຈັບແລ້ວເນາະ. ບໍ່ເຈັບ ໃນຫຼັງຍຸບໆ ຕະກີ້ນັ້ນ ຄັນຝົນຊິຕົກນະ ຮູ້ຈັກແລ້ວ ໃນຫຼັງຍຸບໆ ກໍມຶນແຂ້ງມຶນຂາ ຍັງບໍ່ທັນເຊົາປານໃດ ຍັງບໍ່ທັນເຊົາ ມັນກິນສອງກວດໜຶ່ງ. ຄັນກິນຫຼາຍກວດນັ້ນຊິເຊົາຢູ່. ເທົ່ານັ້ນແຫຼະ. ຢານີ້ ກັບອັນໂຕອີ່ສັງລະ ເປັນປະສາດແດ່ເນາະ. ປະສາດລະເປັນແນວໃດປະສາດ? ນອນບໍ່ຫຼັບ. ນອນບໍ່ຫຼັບເນາະ. ແລ້ວກິນຢາໂຕນີ້ລະເປັນແນວໃດ? ນອນຫຼັບ. ນອນຫຼັບດີເນາະ. ນອນຫຼັບດີ. ແຕ່ໄດ້ຍິນວ່າຜູ້ໜຶ່ງແບບວ່າ ອີ່ສັງເຈົ້າໃຫ້ກິນ ໃຫ້ກິນສອງຝາອັດ. ເອີ ສອງຝາ. ໃຫ້ກິນສອງຝາອັດ ແລ້ວລາວຕິດໃຈ. ແລ້ວລາວເປັນ ຕິດໃຈ ລາວເປັນຫຍັງຫັ້ນ? ລາວນອນບໍ່ຫຼັບ ກໍລາວເປັນໂລກປະດົງ. ເປັນປະດົງເດ້. ມັນກິນເຂົ້າແຊບ ກະເພາະພ້ອມ. ແລ້ວກິນ ກະເພາະພ້ອມ ແລ້ວກິນສອງຝາແລ້ວລາວເປັນ ກິນສອງຝາ ກິນສອງຝາ ລາວເຊົາ. ລາວເຊົາ. ເຊົາແລ້ວລາວນຳໃຫ້ຂ້ອຍຂຶ້ນຊື້ໃໝ່ອີກ. ໃຫ້ຊື້ຂຶ້ນໄປຊື້ນຳເພິ່ນ ໃຫ້ເພິ່ນອີກ ກໍວ່າໄປຊື້ເດ້ ມັນໄກ ຂ້ອຍກໍບໍ່ຈັກມັນຊື້ ຂ້ອຍກໍວ່າຊີ້. ໄດ້ຍິນເຈົ້າວ່າລາວເປັນຕຸ່ມຫຍັງຢູ່ນົມກໍໄດ້ວະ? ແມ່ນເປັນຕຸ່ມ ມັນໄຂ່ ມັນໄຂ່ ປະດົງໄຂ່. ເອີ ນົມໄຂ່ບໍ່? ມັນນົມໄຂ່ປະດົງ ປະດົງມັນໄຂ່ໝົດແຖວບ່າແຖວຫຍັງລາວນະ ມັນໄຂ່. ແບບກິນອັນນັ້ນມັນແວບ ກິນສອງຝາອັດມັນແວບໂລດ. ນົມກໍແວບລົງ. ນົມກໍໄຂ່ຂຶ້ນວ່າເປັນປະດົງ ເນາະ. ບໍ່ໄດ້ໄຂ່ ບ່ານີ້ໄຂ່. ເອີ ບ່າໄຂ່ເນາະ. ນີ້ໄຂ່ ໄຂ່ ໄຂ່ເທົ່ານີ້ນີ້ ໄຂ່ນີ້. ກິນສອງຝາໜຶ່ງນະ. ກິນສອງຝາແລ້ວພະຍາດລາວຕາຍຫຼັ່ງອອກໄປເບົາ. ພະຍາດອີ່ສັງ? ພະຍາດທ້ອງເປ້ນະ. ທ້ອງເປ້. ຫຼັ່ງອອກມາເປັນປຸ້ມໂລດບໍ່? ຫຼັ່ງມາເປັນປຸ້ມຕາຍໝົດເລີຍ. ລາວເວົ້ານະ. ສອງຝາໜຶ່ງນະ. ໂຕ ສອງຝາໜຶ່ງ. ພິລຶກເນາະ. ບໍ່ໄປຕົວະໄດ້ ກໍເວົ້າດີໄດ້ນີ້. ເອີ ໄປຕົວະໄດ້ອ້າຍ ເວົ້າດີໄດ້. ເທົ່ານັ້ນແຫຼະ. ເອີ ເທົ່ານັ້ນແຫຼະ. ເອົາ ເຈົ້າ ຂອບອົກຂອບໃຈ. ຂອບອົກຂອບໃຈ.